ວ່າຜູ້ຄົນແລກນີ້ຄືຄອດລູກມາແລ້ວ ອັນນ່າ ເສຍເລີຍ ເສຍເລີຍເນາະ. ໂດຍ. ອັນແຮ່ນະຍັງບໍ່ທັນໄດ້ອອກ ສະໝອດ ເຈົ້າເວົ້ານະ. ໂດຍ ແມ່ນລະ. ເສຍຢູ່ນີ້ແລ້ວ ອັນເມຍເຈົ້ານີ້ເພິ່ນ ສອງແລ້ວ. ຮະ? ເມຍສອງແລ້ວເສຍຢູ່ນີ້. ເມຍຊີວິດເສຍສອງ ແຕ່ວ່າຫຼັງຈາກເມຍເສຍຊີວິດນັ້ນ ເພິ່ນເອົາເມືອບ້ານພຸ້ນບໍ່? ບໍ່ ຄືຝັງຢູ່ນີ້ ຝັງຢູ່ພີ້ບໍ່? ໂດຍ. ອໍ. ນ້ຳກໍບໍ່ມີ ມີແຕ່ບ່ອນດຽວ ເຮົາບໍ່ກ້າຕັກແລ້ວ ເຂົາວ່າຮ້າຍເຮົາ ເຂົາໄລ່ໜີເຮົາ ບໍ່ໃຫ້ຢູ່ບ້ານນີ້. ມີເຂົ້າເຮົາກໍກິນກ້ວຍນີ້ແຫຼະ. ໃຊ້ກ້ວຍ ນີ້. ອໍ ບໍ່ມີເຂົ້ານີ້ກິນກ້ວຍ. ເອີ ໃຫ້ແຕ່ລູກເດ້ກິນເຂົ້າ. ກິນກ້ວຍແທນເຂົ້າ. ແມ່ນ. ຄັນໄດ້ເຂົ້າກໍເຮົາກິນຕ່າງອາຫານອີກ ແບບນັ້ນ. ອົດທົນໄປ ຕູນ ເຕືອນເຮົາ ເນາະ. ອັນນີ້ມາຕໍ່ກັນໃນຊ່ອງຂອງທາງໝໍຊຽງເດີພີ່ນ້ອງເດີເນາະ. ຫຼັງຈາກຈົບໃນຊ່ອງທາງພໍ່ນ້ອງເປວເນາະພີ່ນ້ອງເນາະ. ພໍດີກໍເພາະວ່າຍັງບໍ່ທັນໄດ້ໄປຕໍ່ເບິ່ງນີ້ແຫຼະເນາະ ເບິ່ງອັບເດດເບິ່ງບ້ານເຮືອນຊານລາວ ສຳລັບທາງອ້າຍອາເຜືອກເນາະ. ໂດຍ ໂດຍ. ອ້າຍອາເຜືອກ ພີ່ນ້ອງເອີຍ ນີ້ແຫຼະເນາະ. ເອົາ ສະບາຍດີອ້າຍເດີ. ສະບາຍດີ. ໂດຍ ເອົາເນາະ ມາຕໍ່ກັນເນາະ ທັກທາຍສະບາຍດີພີ່ນ້ອງນຳກັນອີກລອບໜຶ່ງເດີເນາະ. ໂດຍ. ພໍ່ລູກສອງເນາະ ພໍ່ຮ້າງລູກສອງ. ໂດຍ ພໍ່ຮ້າງລູກສອງ ໂດຍ. ແຕ່ວ່າລູກຄົນໜຶ່ງນະມາຢູ່ຮ້ານ ຢູ່ນຳ ແມ່ເຖົ້າ ແມ່ເຖົ້າເນາະ. ໂດຍ. ຢູ່ບ້ານ ບ້ານເທີບ ບ້ານເທີບ ຂຶ້ນກັບ ໂດຍ ເມືອງນອງເນາະ. ເມືອງນອງ. ໂອເຄ ໂດຍ. ບັດນີ້ອັນຜູ້ນ້ອຍໆນີ້ກໍຢູ່ນຳ ປັດຈຸບັນໃນຕອນນີ້ນີ້ ຢູ່ນຳເຮົາແລ້ວທີນີ້. ເມຍຄົນທີສອງຜູ້ນີ້ເນາະ. ໂດຍ. ເມຍທີສອງ. ໂດຍ ອັນນີ້ນັ້ນ ເຮືອນຫຼັງນີ້ເຈົ້າປຸກສ້າງຫາເອງເລີຍບໍ່ອ້າຍ? ເຮືອນພໍ່ແຫຼະ. ເຮືອນມູນເຮືອນມັງບໍ່? ໂດຍ ໂດຍ. ອໍ ເຮືອນມູນມັງ ເຮືອນພໍ່ກັບແມ່ຢູ່ນີ້ເນາະ. ໂດຍ. ແຕ່ອ້າຍນີ້ເປັນຄົນຢູ່ນີ້ເນາະ ແລ້ວເອົາເມຍມາຢູ່ພີ້. ໂດຍ ແຕ່ຊີວິດລະ ເຮົາເວົ້າກັນນີ້ລະ. ໂດຍ ໂດຍ. ເຮົາຈະເວົ້າ ຄືຈະເວົ້າ ຢູ່ບ້ານນີ້ແຫຼະ ເອົາເມຍຢູ່ນີ້ແຫຼະ. ແຕ່ວ່າດຽວນີ້ຈັກເຮັດແນວໃດ. ເມຍ ຈັກປີແລ້ວເຮືອນຫຼັງນີ້ນະ ຢູ່ນີ້? ໂອ້ຍ ເຮືອນນີ້ກໍຫຼາຍເດ້ ປະມານໄດ້ 11 ປີສ່ຳນັ້ນ. 11 ປີເນາະ. ໂດຍ. ອໍ ໂດຍ ອັນໃນການປຸກສ້າງນີ້ກໍຄືຢ່າງທີ່ເຫັນແບບນີ້ເດ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ດຽວເອົາມືລົງກ່ອນນາຍ ເອົາມືລົງກ່ອນ. ໂອເຄເນາະ ແຕ່ວ່າເວົ້າເລື່ອງສະຫຍອງນີ້ຕິເນາະ ເມຍສອງຄົນນີ້ເສຍຢູ່ເຮືອນຫຼັງນີ້ເລີຍເນາະ. ໂດຍ ສາມກັບລູກ ແລ້ວກໍສາມຄົນອີກເນາະ. ໂດຍ. ພໍ່ເຮົາເສຍຢູ່ເຮືອນຕົວນັ້ນ ເຮົາມ້າງແລ້ວ. ມ້າງກໍເຮັດຢູ່ນີ້ ເຮືອນເກົ່າແລ້ວ. ຍັງເສຍອີກ ເອົາມືຕຶບເລີຍດຽວນີ້ ຈັກເຮັດແນວໃດ ກໍຢາກລ້ຽງລູກເຮົານີ້ ຈັກຈະໄປໃສ ໃຫ້ລູກມັນໃຫຍ່ ກັບປະຕໍເຮົາໃຫ້ ໄດ້ເມຍສອງຄົນເສຍຊີວິດເນາະ. ໂດຍ ແລ້ວກໍເສຍເກີດຈາກຄອດລູກຄືກັນອີກ. ອັນນີ້ບໍ່ແມ່ນ ເປັນ ອັນບໍ່ໄດ້ເຈັບບໍ່ໄດ້ໄຂ້ ຜູ້ທີສອງນະຄືອັນຮາກຊື່ໆເນາະ. ໂດຍ ຮາກຊື່ໆ. ອໍ ຕອນເຊົ້າ. ແຕ່ວ່າຜູ້ຄົນແລກນັ້ນຄືຄອດລູກມາແລ້ວ ອັນນ່າ ເສຍເລີຍ ເສຍເລີຍເນາະ. ໂດຍ. ອັນແຮ່ນະຍັງບໍ່ທັນໄດ້ອອກ ສະໝອດ ເຈົ້າເວົ້ານະ. ໂດຍ ແມ່ນລະ. ເສຍຢູ່ນີ້ແລ້ວ ອັນເມຍເຈົ້ານີ້ເພິ່ນ ສອງແລ້ວ. ຮະ? ເມຍສອງແລ້ວເສຍຢູ່ນີ້. ເມຍຊີວິດເສຍສອງ ແຕ່ວ່າຫຼັງຈາກເມຍເສຍຊີວິດນັ້ນ ເພິ່ນເອົາເມືອບ້ານພຸ້ນບໍ່? ບໍ່ ຄືຝັງຢູ່ນີ້ ຝັງຢູ່ພີ້ບໍ່? ໂດຍ. ອໍ ແຕ່ວ່າລູກທີ່ວ່າຄອດອອກມານັ້ນເປັນຜູ້ຍິງບໍ່ ຄືຜູ້ຊາຍ? ຜູ້ຍິງ. ເປັນລູກສາວບໍ່? ໂດຍ. ລູກຄົນແລກເລີຍເນາະ. ໂດຍ ໃຫຍ່ແລ້ວ 8 ປີແລ້ວດຽວນີ້. ດຽວນີ້ 8 ປີແລ້ວເນາະ. ໂດຍ. ໂອ້ ເປັນຈັ່ງໃດສາຍ ເພິ່ນບໍ່ໄດ້ມາຢ້ຽມມາຢາມບໍ່ລູກເຕົ້າ? ເຮົາຢ້ຽມແຕ່ຊີວິດມານີ້ ຂ້າເມຍທີສອງນີ້ເສຍນີ້ ບໍ່ໄດ້ຢ້ຽມເລີຍ ຢ້ຽມແຕ່ເທື່ອໜຶ່ງ. ອໍ ຂ້າໄດ້ເມຍ ເລີຍດຽວນີ້. ຄັນຊິເວົ້າຂ້າໄດ້ເມຍຄົນທີສອງນີ້ກະ ເສຍ. ບໍ່ໄດ້ໄປຢ້ຽມຢາມເດ້ລູກຄົນທີສອງເນາະ. ຂ້າໄດ້ເມຍທີສອງໄປຢ້ຽມ ແຕ່ວ່າເມຍທີສອງມາເສຍ ເຮົາບໍ່ໄດ້ໄປດຽວນີ້. ແລ້ວບໍ່ໄດ້ໄປໃກ້ເລີຍດຽວນີ້ເນາະ. ໂດຍ ມັນເສຍ. ໂອ້ ເຮົາອົກມືຕຶບຈັກໄປຢູ່ໃສ. ແຕ່ຊີວິດເຮົາເມຍທີສອງກໍໄປທັງກັບເມຍທັງເຮົາ ໄປເສຍຫຍ້າເຮັດຫຍັງຢູ່ພຸ້ນ ລ້ຽງໃຫ້ລູກ. ໂດຍ. ນຳແມ່ເຖົ້າ. ດຽວນີ້ເມຍທີສອງເສຍ ບໍ່ໄດ້ໄປເລີຍ. ມືຕຶບຈັກຈະໄປຢູ່ໃສດຽວນີ້. ໂດຍ ໂດຍ. ແ ຢູ່ເຮືອນຕະຫຼອດ ມີແຕ່ຄັນບໍ່ມີເຂົ້າກິນກໍໄປຢູ່ຫວຽດ ແລ້ວຂໍນຳຫວຽດນັ້ນນະ. ຮັບຈ້າງນີ້ຄືມີແຕ່ໄປເຮັດວຽກນີ້ ສ່ວນຫຼາຍນີ້ເຮັດຫຍັງແດ່ອ້າຍ? ກໍມີອັນນັ້ນ ເຂົາເຮັດສວນກ້ວຍ ໄປແບກກ້ວຍເຂົາ ໝົດມື້ໄດ້ແສນໜຶ່ງ. ເຈົ້າຫັ້ນໃດ? ໂດຍ. ຊື້ເຂົ້າກິໂລ ຊື້ເຂົ້າໂລເຂົ້າປ໋ອງເນາະ. ໂດຍ. ໂອເຄ. ບາງເທື່ອກະມື້ໜຶ່ງໄດ້ໄປເຮັດນຳເຂົາ ໄດ້ 20 ມື້ບໍ່ໄດ້ເຮັດກໍມີຫັ້ນນະ. ເມື່ອໃດເຂົາມີວຽກເຂົາກໍເອົາແບບນັ້ນ ບໍ່ມີວຽກກໍເຂົາບໍ່ໄດ້ເອົານັ້ນນະ. ມີວຽກເຂົາກໍເລັກໆນ້ອຍໆ ກໍບ້ານເຂົາກໍມີ ເຂົາກໍເອົາບ້ານເຂົາ ເຂົາກໍເອົາ. ມັນກໍຂຶ້ນຢູ່ກັບວຽກການງານຄືກັນໜ້ອຍເນາະ. ໂດຍ. ໂອ້ ຂຶ້ນກັນນັ້ນ. ອ່ະ ໄປ ຂຶ້ນໄປເບິ່ງເຮືອນຫຼັງນີ້ແດ່ພີ່ນ້ອງເອີຍເນາະ ເປັນຈັ່ງໃດອັນນີ້. ອັນໄຟເດ້ອ້າຍ ຕໍ່ຢູ່ໃສນີ້ນະ? ໄຟນີ້ ໄຟຕໍ່ນຳເຂົາແຫຼະ ໝົດບ້ານນີ້ແຫຼະ. ຕໍ່ນຳເຮືອນໃຜ? ເຮືອນອັນນີ້ກະໄຟຈົງ ເຂົາເວົ້າຂາຍໄມ້ຢູ່ພູນີ້ ໄມ້ຕາຍໄມ້ເປື່ອຍ ເຂົາຫວຽດເອົາເດ້ ໃຫ້ໄຟນີ້ ເຂົາເວົ້າບ້ານເຈົ້າທຸກຍາກ ເອົາໂລດ ເຂົາເວົ້າ. ບໍ່ ອັນໄຟນີ້ນັ້ນ. ແມ່ນແຫຼະ. ມາໃຜຕໍ່? ຫວຽດເອົາເຂົ້າໃຫ້ ຫວຽດເຂົ້າໃຫ້ບໍ່? ບໍ່ໄດ້ ເຂົ້າໃຫ້ໝົດບ້ານ. ບໍ່ໄດ້ເສຍເງິນບໍ່? ໂດຍ. ອໍ ເຂົາເອົາໄມ້ເປື່ອຍໄມ້ຕາຍເດ້ ຢູ່ຫັ້ນໄມ້. ໂດຍ ໂດຍ. ໄມ້ຕາຍແລ້ວເຂົາເອົາຢູ່ພຸ້ນ. ແຕ່ວ່າອັນໄຟນີ້ເພິ່ນຕໍ່ມາໃຫ້ແຕ່ເຫິງແລ້ວບໍ່ ສາຍນີ້ນະ? ເຫິງແລ້ວ. ກໍພໍໄດ້ໃຊ້ຮຸ່ງນີ້ແຫຼະເນາະ. ໃຊ້ດຽວນີ້ ແຕ່ບັດສຸດທ້າຍເຂົາໃຫ້ປົດ ບັດນີ້ເຮົາຢູ່ ເຂົາປົດ ເຂົາວ່າ. ດຽວນີ້ກໍຍັງຮຸ່ງຢູ່ບໍ່ໄຟ? ຍັງຮຸ່ງຢູ່. ຍັງໄດ້ໃຊ້ຢູ່ເນາະ. ໂດຍ. ແຕ່ວ່າ ໂອ້ ປີໜ້າຈັກແນວໃດ ບາງເທື່ອເຂົາບໍ່ໃຫ້ໃຊ້ບໍ່ຈັກ. ໂດຍ ໂດຍ. ສຸດນຳນັ້ນແຫຼະ. ເອົາ ຈັ່ງວ່າກັນຊະເນາະ ເພາະວ່າເຮັດຈັ່ງໃດມັນກໍບໍ່ແມ່ນຂອງເຮົາເນາະ. ນ້ຳກໍບໍ່ມີ ມີແຕ່ບ່ອນດຽວ ເຮົາບໍ່ກ້າຕັກແລ້ວ ເຂົາວ່າຮ້າຍເຮົາ ເຂົາໄລ່ໜີເຮົາ ບໍ່ໃຫ້ຢູ່ບ້ານນີ້. ເຈົ້າໄປຕັກນ້ຳຢູ່ໃສດຽວນີ້ນະ? ພຸ້ນ ຢູ່ບ້ານສະທຶມ. ໄປຕັກຢູ່ບ້ານສະທຶມ? ໂດຍ. ອັນນີ້ບ້ານຫຍັງ? ບ້ານສະທຶມນ້ອຍນີ້. ແຕ່ວ່າບ້ານສະທຶມນ້ອຍນີ້ ເຂົາເຈົ້າບໍ່ໃຫ້ຕັກນ້ຳຢູ່ນີ້ບໍ່? ຈັກ ເຂົາວ່າເວົ້າ ແຕ່ວ່າເຮົາບໍ່ກ້າ ເຂົາໃຫ້ໄລ່ໜີ ບໍ່ໃຫ້ຢູ່ບ້ານນີ້. ເພິ່ນເວົ້າຈັ່ງຊີ້ໃນແຕ່ເຫິງແລ້ວບໍ່? ໂດຍ ເຂົາເວົ້າ. ເວົ້າຕະຫຼອດບໍ່? ເວົ້າ ຕອນນັ້ນເຂົາເວົ້າຕະຫຼອດ ມື້ເວົ້າ ຕອນ 6 ໂມງ 7 ໂມງ ເຂົາເວົ້າ ໃນບ້ານແດ່ເວົ້າ ລາວຜູ້ເຈົ້າບ້ານແດ່. ໂອ້ຍ. ເຂົາເວົ້າ ລາວເວົ້າດິນເຮົານີ້ ເຂດເຮົາ ເຈົ້າບໍ່ມີສິດຫຍັງ ເຈົ້າຖືຜີໂຕນີ້ ເຮົາຖືນີ້ຍ້ອນເຈັບຍ້ອນໄຂ້ ເຮົາເວົ້າ ເຮົາບໍ່ໄດ້ຮ້າຍ ບໍ່ໄດ້ລັກຂອງເຂົາ. ໂດຍ ເອົາ ໂອເຄຊະເນາະ. ອັນເລື່ອງນ້ຳໃຊ້ນ້ຳຫຍັງຊີ້ນັ້ນ ບໍ່ໃຊ່ບັນຫາດອກ ອັນມີແຕ່ວ່າຟ້າຝົນຕົກມາເຮົາໂຕ່ງເອົາ. ໂດຍ. ເດີອ້າຍເດີ. ນັ້ນແຫຼະ ນີ້ແຫຼະເຮົາເຮັດນີ້. ເຈົ້າເຮັດຫາງດິນນີ້ບໍ່? ໂດຍ. ພໍໄດ້ໃຊ້ນຳລູກນຳເຕົ້າອັນນີ້ແຫຼະເນາະ. ນີ້ແຫຼະໂຕນີ້ກໍທຸກນີ້ກໍໄປຂໍນຳພວກເຂົາຂາຍຢູ່ພຸ້ນ ເຂົາຖິ້ມເດ້ ເຂົາຖິ້ມຢູ່ຂີ້ເຫຍື້ອກໍເກັບເອົາ ບໍ່ມີ ນີ້ແມ່ນີ້ເກັບ. ໂດຍ. ເກັບເອົາ ຕົງນຳ ວັນນີ້ໄປຮັບຈ້າງເຂົາ ບໍ່ມີນ້ຳກິນກໍຊື້ເຂົ້າ ຈຳເປັນ ໂດຍ ຊື້ນ້ຳເຂົາເນາະ 8000 ຕຸກດຽວ ບໍ່ມີນ້ຳ. ຕ້ອງມີກະຖັງໃຫຍ່ໆເນາະ ໂຕ່ງນ້ຳໄວ້ເນາະ. ແຕ່ວ່າອັນນີ້ເຮົາຄືບໍ່ຊຽງນີ້ ເວົ້າເລື່ອງສາສະໜານີ້ ບໍ່ຮູ້ນຳໃດເນາະ. ບາງຄົນເພິ່ນກໍຖືແນວນີ້ ແມ່ນ ບາງຄົນກໍຖືແນວນີ້. ແມ່ນ. ມັນເວົ້າຍາກເນາະ. ໂດຍ ເພາະສະນັ້ນເຮົາບໍ່ຂໍເວົ້າເດີ ເດີ ອ້າຍເດີ. ເຮັດ ບໍ່ຂໍເວົ້າ ໄປຂຶ້ນໄປເບິ່ງ ອັບເດດເບິ່ງບ້ານເຮືອນຊານເນາະ. ໂດຍ ໂດຍ. ພີ່ນ້ອງເອີຍເນາະ ເວົ້າ ໂດຍ ເລື່ອງການກິນການຢູ່ ຊີວິດປະຈຳວັນເນາະ. ໂດຍ. ໂອ້ຍ ເບິ່ງກ່ອນເນາະ ເປັນຈັ່ງໃດ ໃຕ້ຟືນໃຕ້ໄຟນີ້ ກູອ້າຍ ມັນຄືມືດແທ້. ໃຊ້ໄຟໄດ້ຢູ່. ໄດ້. ໂດຍ ໂອ້ ເຮືອນກໍຖືວ່າຫຼັງໃຫຍ່ຢູ່ເນາະ. ໂດຍ. ໂອ້ ອັນນີ້ບໍ່ໄຟຫຼໍ ຄືນ້ອຍແທ້ນີ້. ນ້ອຍ. ມັນບໍ່ຄ່ອຍຮຸ່ງປານໃດເນາະ. ໂດຍ ບໍ່ມີເງິນນະຊື້. ເຈົ້ານັ້ນ ນີ້ໄປຂໍນຳຫວຽດແຫຼະ ແຖວນັ້ນແຫຼະ. ອັນນັ້ນ ເຈົ້ານະນອນຢູ່ນີ້ກັບລູກສອງຄົນບໍ່? ໂດຍ ນອນຢູ່ນີ້. ນີ້ກັນບໍ່ມີເຂົ້າ ຫາກໍກິນກ້ວຍນີ້ແຫຼະ. ໃຊ້ກ້ວຍ? ນີ້. ອໍ ບໍ່ມີເຂົ້ານີ້ກິນກ້ວຍ. ໃຫ້ແຕ່ລູກເດ້ກິນເຂົ້າ. ກິນກ້ວຍແທນເຂົ້າ. ແມ່ນ. ກັນໄດ້ເຂົ້າກໍເຮົາກິນຕ່າງອາຫານອີກ ແບບນັ້ນອີກ. ແຕ່ໄປຫາອາຫານຢ້ານລູກໄຫ້ກາງຄືນເດ້ ກາງເວັນບໍ່ມີອາຫານ. ເພາະວ່າເດັກນ້ອຍມັນກິນເຂົ້າບໍ່ອີ່ມນີ້ມັນໄຫ້ເດ້ເນາະ. ໂດຍ. ໃຊ້ອັນເຂົ້າເຈົ້າເດືອເທົ່າໃດນະ ມາບໍ່ເປັນເຂົ້າສານເຂົ້າຫຍັງນະ ມາເບິ່ງຢູ່ຫັ້ນ. ເດ້ ຊອບຢູ່. ເຂົ້າສານບໍ່ນັ້ນນະ? ເຂົ້າສານຊັ້ນບໍ່? ເຂົ້າຕຳແລ້ວ ແບບນັ້ນເຂົ້າສານ. ອໍ ເປັນເຂົ້າສານເນາະ. ໂດຍ. ໂອ້ ອັນນີ້ຊື້ເອົາບໍ່ ອັນນີ້ກະ? ບໍ່ ເຂົາໃຫ້. ໃຜໃຫ້? ຂໍນຳເຂົາແຫຼະ. ຂໍນຳໃຜນະ? ຢູ່ຫວຽດແຫຼະ ໄປຮອດຫວຽດນະ ບໍ່ມີແຖວນີ້ ຂໍບໍ່ໄດ້ ບໍ່ມີພີ່ນ້ອງແຖວນີ້. ໄປຂໍນຳຫວຽດ? ໂດຍ. ຫວຽດຢູ່ໃສ? ຫວຽດຢູ່ແຖວລະບາວ ແຖວນັ້ນແຫຼະ ໄປ. ຢູ່ແຖວຊາຍແດນບໍ່ ຫຼືວ່າຢູ່ໃສ? ໂດຍ ໂດຍ ກາຍຊາຍແດນນີ້ແຫຼະ. ເອົ້າ ເພິ່ນກໍໃຫ້ຄືກັນບໍ່ ຫວຽດກະ? ໂດຍ ກໍໃຫ້ຖ້ວຍໜຶ່ງນະ ຜູ້ໜຶ່ງຖ້ວຍໜຶ່ງ ຜູ້ໜຶ່ງຖ້ວຍໜຶ່ງ. ອໍ ແບບໄປຂໍຊັ້ນບໍ່? ໂດຍ. ໂອ້ ຫວຽດເພິ່ນກໍຍັງຈັກໃຫ້ຢູ່ເດ້ພີ່ນ້ອງເນາະ. ໂດຍ. ຫວຽດມັນໃຫ້ເຂົ້າມັນ ອັນນີ້ກໍຖືກເຮືອນລາວເທິງຢູ່ແຖວຫວຽດ ກໍໃຫ້ເຂົ້າເຮົາກິນນີ້ ເຂົ້າລາວ. ເບິ່ງແຍງກັນຫັ້ນແຫຼະເນາະ. ໂດຍ. ເຈົ້າໄປນີ້ໄດ້ໄປລົດບໍ່? ໂອ້ ໄປມື້ຍ່າງຍ່າງເອີຍ ບໍ່ມີເງິນ. ອັນລົດໃຜສະ ລົດຈັກ? ລົດນີ້ກໍລົດອ້າຍໃຫ້ໄປເອົາລູກເຮົານີ້. ແຕ່ວ່າຂີ່ໄດ້ຢູ່ແມ່ນບໍ່? ໂດຍ ຂີ່ໄດ້ຢູ່ ແຕ່ ໂອ້ຍ ກຳລັງຢາກເພລະລົດນີ້. ເວລາເຈົ້າໄປເຮັດວຽກເຮັດງານນີ້ ເຈົ້າກໍເອົາຄັນນີ້ບໍ່? ບາງເທື່ອເຂົາໄປເອົາ ເຂົາໃສ່ໃຫ້ນ້ຳມັນ ເຮົາໄປ ເຮົາເອົາລົດເຂົາ ເຮົາວ່າບໍ່ມີເງິນ ປະຢູ່ເຮືອນນີ້ລະ. ເຈົ້າບໍ່ໄດ້ໄປເອົາກໍເຮົາຍ່າງແຫຼະ. ລົດອ້າຍເຮົາ. ໂດຍ. ອ້າຍກໍບ້ານໂພ້ນ ຕ່າງເມືອງຕ່າງບ້ານ ນັ້ນລະ. ເອົາເນາະ. ເອົາ ມື້ໃດກໍໄດ້. ຄືດຽວນີ້ເຮົາຈັກ ເຮົາຄິດແນວໃດ ດຽວນີ້ເຮົາຊິລ້ຽງລູກນີ້ໃຫ້ມັນໃຫຍ່ ໃຫ້ມັນເກີດຄົນ ນັ້ນນະ. ດຽວນີ້ຈັກເຮັດ ຄິດແນວໃດ ມືດຕຶບເລີຍ ເມຍສອງຄົນກໍເສຍ ທັງລູກພ້ອມ. ໂອ້ຍ. ບັດນີ້ອ້າຍຍັງຊິຄິດຢາກໄດ້ເມຍອີກຢູ່ບໍ່? ແມ່ນລະ ຢາກໄດ້ຄືກັນ ໃຫ້ມັນລ້ຽງລູກແດ່ ລ້ຽງຊ່ອຍລູກແດ່. ມາຢູ່ຜູ້ດຽວບໍ່ມີໃຜເຮັດ ມັນກໍບໍ່ມ່ວນບໍ່ຊື່ນແບບໜຶ່ງເດ້ເນາະ. ໂດຍ. ອ້າຍເຄີຍໄປເຮັດວຽກຢູ່ຕ່າງແຂວງບໍ່? ບໍ່ ໄປຕອນນັ້ນ ແລ້ວເສຍເມຍເຮົາຕອນນັ້ນ ເຮົາໄປເຮັດທາງນຳເຂົາ ເຂົານຳບໍລິສັດ. ທາງຢາງນີ້ບໍ່? ແມ່ນລະ ໂດຍ ໂດຍ. ໄປຢູ່ ທາງນີ້ ໄປຢູ່ເຂດໃດນະ? ນີ້ ຈຳໄດ້ບໍ່? ຂ້າບ້ານຫຼວງນີ້ຮອດບ້ານດົງ ເຂົາຢູ່ເມືອງສະໂພນເກົ່າ ເຂົາຢູ່ສາລະວັນ ໄປວຽງຈັນ ທາງຊະໂນ ເຊບັ້ງໄຟ. ໂອ້ ໄປຫຼາຍໝ່ອງເນາະ. ໂດຍ ໄປຍ້ອນທຸກນີ້ແຫຼະ. ໂອ້ ແບບວ່າເຮັດນຳຖະໜົນຫົນທາງເນາະ. ໂດຍ ໄປຍ້ອນທຸກຍ້ອນຍາກນີ້ແຫຼະ ເມຍເຮົາແຕ່ກົກເສຍເດ້ ເຮົາໄປເລີຍ. ເຂົາໄປຫາເຮົາ ເຂົາເວົ້າກິນເຂົ້າກັບເຮົາ ຢູ່ນຳເຮົາ ເຈັບໄຂ້ກັບເຮົາ ເຂົາເວົ້າ ບໍລິສັດເວົ້າ. ໂດຍ. ວ່າບໍລິສັດບໍ່ໄດ້ຮ້າຍ ເຮົາບໍ່ໄດ້ຕິເລີຍ. ເຂົາວ່າ ໂອ້ ເຈົ້າກໍລູກກຳພ້າ ບໍ່ມີພໍ່ ເມຍກໍເສຍ ແມ່ໝ້າຍ ພໍ່ໝ້າຍ ເຈົ້າຊິລ້ຽງລູກ ໄປນຳເຮົາ ເຮົາຊິລ້ຽງເຈົ້າອີກ ເຂົາວ່າ. ໄປ ໄປບັດນີ້ ແມ່ເຮົາກໍໂທ ເມືອ ເຮົາຢູ່ນຳເຈົ້າ ເຈົ້າທຸກຍາກ ເຮົາເມືອ. ດຽວນີ້ເມືອຢູ່ນີ້ກໍເອົາເມຍ ເອົາເມຍກໍເສຍອີກ ທັງເມຍທັງລູກ. ໂອ້ ຈັກເຮັດແນວໃດ ດຽວນີ້ມືດຕຶບເລີຍ. ເລີຍຢູ່ເຮືອນນີ້ກໍຈັກແນວໃດ ເຮົາຄິດນີ້. ໂດຍ ບາງເທື່ອກໍມີເຈັບມີໄຂ້ອີກ ເຮັດຢາ. ເຮົາເວົ້າອັນ ຂໍອະນຸຍາດນຳເວົ້າແບບທີ່ວ່າເຫັນພາບເກົ່າເນາະ. ໂດຍ. ຢູ່ໃສໝ່ອງເມຍເຈົ້າຄອດ ແຕ່ວ່າລູກເສຍນະ ໝ່ອງໃດ? ຢູ່ດິນເດ້. ຫາ ຢູ່ເທິງເຮືອນນີ້ບໍ່? ຢູ່ດິນຢູ່. ຮະ? ຢູ່ດິນນີ້ ບໍ່ໄດ້ຢູ່ໃນເຮືອນນະ ຢູ່ຂີ້ດິນ. ຄອດຢູ່ຂີ້ດິນຊັ້ນບໍ່? ໂດຍ. ເອົາ ບໍ່ໄດ້ແມ່ນຢູ່ເທິງເຮືອນບໍ່? ບໍ່. ອໍ ຄອດຢູ່ໃຕ້ຕາລ່າງ. ໂດຍ ໃຕ້ຕາລ່າງ. ບໍ່ໄດ້ແມ່ນເທິງເຮືອນເນາະ. ໂດຍ. ເອົາ ແຕ່ຄອດຢູ່ພຸ້ນ ເມຍກົກກໍເສຍຢູ່ຫັ້ນເລີຍ ເມຍທີສອງກໍເສຍຢູ່ນີ້. ແຕ່ວ່າຢູ່ຕາລ່າງເບິດເລີຍເນາະ. ໂດຍ. ອໍ ອັນນີ້ເຈົ້າໜຶ້ງເຂົ້າໜຶ້ງນ້ຳນີ້ເຮັດກິນເອງບໍ່? ໂດຍ. ບັດນີ້ທາງອາຍະໄດ້ສະເຮັດກິນນຳກັນ? ອາຍະກໍເຮັດຢູ່ພຸ້ນ ເຮັດ ເຮືອນລາວ ເຮັດກິນໃຜກິນມັນບໍ່? ໂດຍ. ເອົາ ເປັນຫຍັງຄືບໍ່ເຮັດກິນນຳກັນ? ກັນມີເຂົ້າມີຫຍັງ ກັນໄດ້ 2 ໂລ ເຮົາກໍປັນເອົາ ເຈົ້າໂລໜຶ່ງ ເຮົາກໍໂລໜຶ່ງ. ກັນມື້ເຮົາໄປເຮັດວຽກກໍມີແຕ່ອາຍະແຫຼະເຮັດ ໜຶ້ງເຂົ້າ. ເຂົ້າໜຶ້ງນ້ຳເນາະ. ເອົາ ມານັ່ງນີ້ກ່ອນກໍໄດ້ ມັນຢາກມືດ. ມີແຕ່ລາວເຮົາໄປ ຄັນເຮົາບໍ່ໄດ້ເຮັດວຽກຫຍັງກະເຮົາ. ໂອ້ຍ ໂດຍ ໂດຍ ເອົາເນາະ ຄ່ຳມືດເລີຍພີ່ນ້ອງເອີຍ. ຝາເຮືອນກໍອັນແພຢາງເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຖ້າຝົນຕົກມາກະໂຕ່ງເອົານ້ຳຢູ່ນີ້ເດ້ອ້າຍເນາະ. ໂດຍ ນີ້ຕຸກກາເຂົາຖິ້ມຢູ່ຂີ້ເຫຍື້ອແລ້ວ ເອົາກໍເກັບເອົາ ຕັດ ບໍ່ມີນ້ຳ ນ້ຳມາເຂົ້າມານ້ຳເດີ. ໂດຍ ກັນຢູ່ໃສນະ? ກັນບໍ່ມີຝົນກໍໄປຕັກບ້ານເຂົາແຫຼະ ຈຳເປັນແຫຼະ. ໄປຕັກຢູ່ບ້ານຈະທຶມ. ໂດຍ ບ້ານຈະທຶມນີ້ ທຶມໃຫຍ່ເນາະ. ບາງເທື່ອກໍມີຫ້ວຍຢູ່ພຸ້ນ ພຸ້ນກໍໄກຄືກັນ ບ້ານແຈນ ບໍ່ມີຫ້ວຍແຖວນີ້. ໂດຍ ໂດຍ ນ້ຳນີ້ກໍເຮົາບໍ່ກ້ານັ້ນແຫຼະ ຄືວ່າເຂົາບໍ່ຫາຍ. ແຕ່ວ່າເນາະ ເຮືອນທາງອັນແມ່ເຈົ້າເນາະ ເຮືອນອາຍະ ຫຼັງຄາຍັງຄືໂຫດແທ້ ຝົນຕົກມານີ້ປຽກເບິດໄດ໋ນີ້ເນາະ. ແມ່ນລະ ໂດຍ ໂດຍ. ໜັກເລີຍພີ່ນ້ອງເອີຍເນາະ. ໂດຍ. ໄດ້ຫຍັງກິນເຂົ້າກິນແລງຊະອ້າຍ ຕອນແລງນີ້? ໄດ້ແຕ່ປາຄໍນີ້ ປານີ້ ປາແຫ້ງນີ້. ປາແຫ້ງ. ໂດຍ ເຂົາໃຫ້ ປາແຫ້ງ. ປາແຫ້ງ ໃຜເອົາໃຫ້ນະ? ເດ້ ຂໍນຳເຂົາຢູ່ເດີ. ໂອ້ ແທ້ ເອົາມາເບິ່ງໃກ້ໆຢູ່. ເອົາເນາະ ພໍໄດ້ ໂດຍ ທອດກິນເນາະ. ໂດຍ. ໄປອາບນ້ຳແລ້ວບໍ່ມື້ນີ້ນະ? ຍັງບໍ່ໄດ້ອາບນ້ຳ. ລູກເຕົ້າໄດ້ສະອາບແລ້ວບໍ່? ລູກກໍອາບແຕ່ບ່າຍໂມງແຫຼະ. ອາບແຕ່ບ່າຍໂມງ. ໂດຍ. ໂອ້ ກັນລາວ ບາງເທື່ອກໍລາວນອນເລີຍ ກໍມື້ນີ້ອາບ ອັນນີ້ນ້ຳເອົາມາແຕ່ໃສຊະໂຕນີ້? ນ້ຳຝົນນີ້ແຫຼະ. ນ້ຳພາກຝົນຕົກນີ້ແຫຼະເນາະ. ໂດຍ ໂຕ່ງເອົາເນາະ. ໂດຍ. ເອົາເນາະ ພີ່ນ້ອງ ຈັກຊິເຮັດແນວໃດແດ່ນີ້ເນາະ ຈັກຊິຊ່ອຍທາງແນວໃດເນາະ. ໂດຍ. ກາຍແຕ່ທຸກຈົນແລ້ວບັດນີ້ ກາຍແລ້ວທຸກຈົນອີກ ຈົງລົ້ນຈົງເຫຼືອແລ້ວບັດນີ້ ເຮົາຄິດໃນໃຈເອົາ ຢ່າມັນ ເຮົາຄິດ ເຮົາຢູ່ສະບາຍ ເຮົາວ່າບໍ່ລັກເຄື່ອງໝໍ ບໍ່ໃຫ້ໝໍ ບໍ່ໃຫ້ນັ້ນນະ ບໍ່ໄດ້ເຜັດກໍຢ່າ ເຮົາຄິດ ບໍ່ໄດ້ກໍມີ ເຂົາຈ້າງກໍໄປ ບໍ່ຈ້າງກໍຢູ່ເຮືອນ ຈຳເປັນ. ຮັບຈ້າງຮັບວາຍເນາະ. ໂດຍ. ເວລາໄປຮັບຈ້າງນີ້ກໍຂີ່ລົດຈັກອັນນີ້ບໍ່ ຄັນຂ້າງລ່າງນີ້ບໍ່ໄປ? ແມ່ນ. ເຂົາໃຊ້ໃຫ້ນ້ຳມັນ ພໍໄດ້ອັນໄປເຮັດວຽກເນາະ. ໂດຍ ເຂົາໃຊ້ 10 ພັນ. ໂດຍ. 10 ພັນມາດຽວ. ກໍເຂົາບໍ່ໃຊ້ກໍເຮົາຍ່າງແຫຼະ. ເຮົາຄິດ ຈຳເປັນແຫຼະ ລົດເຂົານີ້ ລົດນີ້ກໍໃຊ້ເຊື້ອນະ. ລົດພີ່ນ້ອງບໍ່ນີ້ນະ? ໂດຍ ພີ່ນ້ອງ. ພີ່ນ້ອງໃຫ້ຢືມຂີ່. ໂດຍ ເອົາເນາະ. ໂດຍ. ເນື້ອຫານີ້ກໍເລື່ອງຈິງເບິດແມ່ນບໍ່ອ້າຍ? ໂດຍ. ບໍ່ໄດ້ຕົວະບໍ່ໄດ້ຕົ້ມບໍ່? ໂດຍ ບໍ່ໄດ້. ເຈົ້າເວົ້າເລື່ອງຈິງບໍ່ນີ້ນະ? ໂດຍ. ເພາະເຮົາບໍ່ໄດ້ຮູ້ເດ້ ເຮົາແລ້ວແຕ່ເຈົ້າຖາມ ບາງເທື່ອນີ້ ລາງເທື່ອຄົນໃນບ້ານຈັ່ງຊີ້ ເພິ່ນບໍ່ໄດ້ເວົ້ານີ້ ເຈົ້າເວົ້າເອງນີ້ບໍ່ໄດ້ໃດ. ໂດຍ ເຂົາເວົ້າ. ແຕ່ວ່າກະຖ້າເພິ່ນເວົ້າຈັ່ງຊີ້ກະ ສອງຄົນແລ້ວ ຖ້າເພິ່ນເວົ້າກະຢ່າ ແຕ່ວ່າກະໃຫ້ອົດເອົາເນາະ. ໂດຍ. ຄິດອັນນັ້ນແຫຼະ ເຮົາຄິດໃນໃຈ. ຈັ່ງໃດເຮົາ ຖ້າເພິ່ນເວົ້າແລ້ວ ເຮົາກໍບໍ່ມີໝ່ອງໄປເດ້ເນາະ. ໂດຍ ໃຫ້ແຕ່ພັກລັດເບິ່ງແຍງແຫຼະ ເຮົາຄິດແບບນັ້ນແຫຼະ. ມີແຕ່ຂໍນຳເພິ່ນນັ້ນແຫຼະ ຢູ່ກ່ອນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ໂອ້ ຍາກເນາະ. ຢູ່ນີ້ຈັກປີແລ້ວສະຫາຍ? ຢູ່ນີ້ ໂອ້ຍ ປະມານໄດ້ 10 ປາຍປີ. 10 ປາຍປີແລ້ວ. ໄດ້ 14 13 ປີ. ປະມານນັ້ນແຫຼະ. 14 13 ປີແລ້ວເນາະ. ໂດຍ ເຮົາບໍ່ໄດ້ຈົດ ບໍ່ໄດ້ຫຍັງໃຫ້ຢູ່. ແຕ່ເຮົາຖືອັນນີ້ແຫຼະ ເຂົາເວົ້າ ເຈົ້າອົດເອົາ ເຈົ້າຢ່າຜິດກັນກັບເຂົາ ເຂົາເວົ້າ ບໍ່ໄດ້ລັກຂອງເຂົາ ເຂົາເວົ້າ. ແມ່ນ ໜຶ່ງມານີ້ ເຮົາບໍ່ແມ່ນຄົນຂີ້ລັກຂີ້ເລັມນີ້ ໃຜຊິມາເວົ້າຜິດເຮົານີ້ ມັນກໍບໍ່ໄດ້ດອກ ມັນບໍ່ມີຫຼັກຖານ. ໂດຍ. ເນາະ ເຈົ້າກໍຮູ້ຢູ່ແລ້ວ. ໂດຍ ໂດຍ. ຖ້າວ່າເຮົາໄປເຮັດຜິດນຳບ້ານນຳເມືອງນີ້ ແນວບໍ່ດີບໍ່ງາມ ບໍ່ໄດ້ໃດ ໄປຊັ້ນ. ໂດຍ. ເວົ້າຜິດໂລດໃດ. ໂດຍ. ເຮົາບໍ່ໄດ້ເຮັດຜິດຫຍັງເດ້ ເຮົາມີແຕ່ວ່າເຮົາໄປຂໍ. ໂດຍ. ຂໍເພິ່ນໃຫ້ເຮົາກໍເອົາເນາະ. ໂດຍ. ເພິ່ນບໍ່ໃຫ້ເຮົາກໍບໍ່ເອົາ ເຮົາກໍບໍ່ໄດ້ບັງຄັບ. ແຕ່ວ່າເຮົາຂໍດ້ວຍຄວາມເຮົາຢາກຫັ້ນແຫຼະ. ໂດຍ. ແຕ່ວ່າຖ້າໄປລັກໄປເລັມຈັ່ງຊີ້ນະບໍ່ໄດ້ ແບບຊີ້ ໂດຍ ຜິດແບບຊີ້ນະເດີ. ໂດຍ ໂດຍ ເຮົາຄິດແບບນັ້ນແຫຼະ. ເຮົາໄປຮຽນຕະຫຼອດແບບນັ້ນແຫຼະ. ມື້ວັນທິດລະໄປໂລດ. ວັນເສົາ. ໂດຍ ຕອນແລງວັນເສົາ ວັນພະຫັດຕອນແລງ ວັນທິດໝົດມື້ເຮົາໄປ ເຂົາບອກແບບນັ້ນແຫຼະ. ແມ່ນນັ້ນແຫຼະ. ເຂົາບໍ່ໃຫ້ລັກ ບໍ່ໃຫ້ຜິດກັນ ເຂົາບອກ. ໂດຍ ເນາະ. ເອົາ ບາດນີ້ພີ່ນ້ອງ ກ່ອນຈະເດີນທາງ ບໍ່ຊຽງຊິຖາມທາງອ້າຍເພິ່ນອີກຮອບໜຶ່ງ ທາງອ້າຍເພື່ອເນາະ. ໂດຍ. ໜັກສຸດ ຕ້ອງການທີ່ສຸດຕອນນີ້ໃນຄອບຄົວນີ້ຄືຫຍັງອ້າຍ? ຄັນຫາໄດ້ຄອບຄົວຄິດໃນໃຈ ຄືໝູ່ຄືກັນແຫຼະ ຄືໝູ່ຄູ່ແຫຼະ ຄືໃຫ້ສະບາຍ ຄືລ້ຽງໃຫ້ລູກ ຄືສະບາຍໆ ໄຄໆແດ່. ຄັນບໍ່ມີລູກເຮົາຄິດ ໂອ້ຍ ມືດຕຶບເລີຍ ຈັກເຮັດແນວໃດ ບໍ່ມີເມຍ ບໍ່ມີໃຜລ້ຽງ. ເຈົ້າຢາກໄດ້ແບບໃດຊີວິດນະ? ເຮົາຢາກໄດ້ນີ້ ຄືໝູ່ຄູ່ຢາກໄດ້. ຄືໝູ່ຄູ່ນະ ໝູ່ຄູ່ໄດ້ແບບໃດ? ມີນ້ຳ ມີເຂົ້າກິນ ເຮືອນນີ້ກະ ເຮົາເບິ່ງນີ້ກະຄິດອອກບໍ່ໄດ້ແຫຼະ ເຮືອນນີ້ພໍຢູ່ແລ້ວ ຊ່ຳນີ້ ເຮົາຄິດແບບນັ້ນ. ແຕ່ໄດ້ແຕ່ເຂົ້າກິນແລ້ວດຽວນີ້. ໜັກສຸດນີ້ແມ່ນເອົາໄດ້ເຂົ້ານີ້ກໍດີໃຈແລ້ວເນາະ. ໂດຍ ດີໃຈແຫຼະ. ໂອ້ ເຂົ້າຈະລ້ຽງລູກນີ້ກະນຳແຫຼະ. ໂດຍ ໂດຍ. ໄຟຟ້ານີ້ຈັກແຫຼະ ເຂົາເວົ້າຕອນນັ້ນ ບາງເທື່ອກໍບໍ່ມີໃຊ້ແຫຼະ. ຢູ່ ເຂົ້ານ້ຳອາຫານການກິນເນາະ. ໂດຍ ອາຫານການກິນ. ໂອເຄ ໂອເຄ ກໍບໍ່ຕ້ອງການຫຍັງຫຼາຍດອກເນາະ. ໂດຍ ຕ້ອງການແບບນັ້ນແຫຼະ. ໂດຍ ໂດຍ ໄປຊະ ດຽວອັນລົງໄປເອົາໝີ່ນຳເຮົາຢູ່ລົດກ່ອນ ໄປອ້າຍມາ. ໂອ້ ຍຸງຫຼາຍແທ້ນີ້ເນາະ. ໂດຍ. ນອນກາງຄືນນີ້ຍຸງກັດເດ້ນີ້ເນາະ. ໂດຍ. ເອົາ ເອົາ ດຽວເອົາໝີ່ໃຫ້ອ້າຍເພິ່ນກ່ອນພີ່ນ້ອງ ບໍ່ມີຂະໜົມຊ້ຳ. ໂດຍ. ເອົາ ດຽວເຈົ້າຖ້າຢູ່ນີ້ກ່ອນກໍໄດ້ ດຽວບໍ່ຊຽງເອົາມາ. ເອົາ ດຽວໄປເອົາໝີ່ມາໃຫ້ລາວກ່ອນເນາະ. ເອົາ ບໍ່ມີຖົງໃສ່ຊ້ຳ ເອົາໝີ່ ເອົາໄວ້ຕົ້ມໃຫ້ລູກເດີ. ໂດຍ ໂດຍ ໂດຍ. ລູກຄົນນ້ອຍຫັ້ນແຫຼະ. ໂດຍ ໂດຍ ເອົາ ນີ້ຄືໃສ່ປົກເສື້ອກໍໄດ້ເນາະ. ໂດຍ. ເອົາໄວ້ ມີແຕ່ເສື້ອເຂົາໃຫ້ໝົດ ບໍ່ໄດ້ຊື້ຫຍັງ. ອໍ ໂດຍ ໂດຍ. ບ່ອນອັນນີ້ ບ່ອນໄດ້ເງິນໄດ້ຄຳຕະນາລູກເອີຍ. ໂດຍ ຢະ ໂດຍ ໂດຍ. ຕື່ນແລ້ວລູກ ຕື່ນແລ້ວພໍ່. ຍັງເອົາ. ໂດຍ ໂດຍ ເອົາ ໂອເຄເດີຊະເດີ. ເອົາ ໄປ ເຮົາກັບກ່ອນບາດນີ້ເດີ. ໂດຍ ໂດຍ ເອົາ ຢູ່ດີມີແຮງ. ປອດໄພ. ເຂົາກໍຄົນຫາຍ ຫາຍອັນລ້ຽງພໍ່ຊູ. ໂດຍ ບໍ່ເປັນຫຍັງດອກ ເອົາ ດຽວຈັ່ງຄ່ອຍວ່າກັນນະ. ແຕ່ກີ້ເຮົາຮັກແພງຢູ່. ໂດຍ ໂດຍ. ມັນເປັນເຈັບເປັນໄຂ້. ເອົາ ຫຍັງກໍລູກເອີຍ. ໂດຍ ໂດຍ. ເອົາເນາະ ສູ້ໆເດີ. ໂດຍ. ເປັນກຳລັງໃຈໃຫ້ເນາະ ບໍ່ຕ້ອງຄິດຫຍັງຫຼາຍເນາະ. ລ້ຽງຢາຊູພໍຢູ່. ໂດຍ ໂດຍ ເອົາ ບາຍບາຍເດີ ສະບາຍດີເດີ. ໂດຍ ເອົາ ໄປກັນ ອາບນ້ຳອາບໃນນອນເນາະ ນ້ຳກໍບໍ່ມີ. ໂອ້ຍເນາະ ພີ່ນ້ອງເອີຍເນາະ. ເອົາ ເວົ້າເລື່ອງທາງໃນສາສະໜານີ້ກະເວົ້າອອກໃຜກໍບໍ່ໄດ້ເນາະ ພີ່ນ້ອງເນາະ ເພາະວ່າບ້ານພີ່ເມືອງນ້ອງ ຫຼືບ້ານແຕ່ລະເມືອງແຕ່ລະແຂວງນີ້ມັນກໍບໍ່ຄືກັນເນາະ ພີ່ນ້ອງເນາະ. ບໍ່ຮູ້ວ່າຈະອະທິບາຍຈັ່ງໃດວ່າທາງໃດຖືກທາງໃດຜິດເນາະ ອັນນີ້ແລ້ວແຕ່ຄົນນັບຖືສາສະໜາເດ້ ພີ່ນ້ອງເນາະ. ອັນນີ້ເຮົາບໍ່ໄດ້ພັກພິງຫຍັງເນາະ ແຕ່ວ່າໜຶ່ງມາສຳຄັນນີ້ຄືເຮົາເຂົ້າມານີ້ ເຮົາຢາກເບິ່ງວ່າຊີວິດລາວນີ້ ການກິນການຢູ່ເນາະ ກັບລູກກັບເຕົ້ານີ້ເປັນຈັ່ງໃດ ພີ່ນ້ອງເອີຍເນາະ. ຊ່ອຍຫຼັກໆກໍແມ່ນຊ່ວຍເຫຼືອເບື້ອງຕົ້ນ ອາຫານການກິນການຢູ່ ການຈັ່ງຊີ້ແຫຼະ ພີ່ນ້ອງເນາະ. ແຕ່ວ່າເພີ່ມເຕີມເນື້ອຫາຈັ່ງໃດນີ້ ບໍ່ຊຽງບໍ່ຮູ້ນຳ ອັນນີ້ເນາະ ກໍຂຶ້ນຢູ່ກັບປັດໄຈທາງອ້າຍເພິ່ນເລົ່າໃຫ້ຟັງເນາະ ພີ່ນ້ອງເນາະ. ໄປ ຕາມນັ້ນແຫຼະເນາະ ທາງບໍ່ຊຽງກໍຊິໄດ້ຂໍລ່ຳລາ ແລ້ວກໍເດີນທາງກ່ອນບາດນີ້ເນາະ. ດຽວພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ກໍຄືເກົ່າຄືເດີມເດີພີ່ນ້ອງເດີເນາະ. ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີ. ສະບາຍດີ.